ງແຮມພອນປະດິດເນາະ ຕິດກັບອັນ ຈັກຫຍັງເນາະ ໂຮງຮຽນບໍ ແມ່ນຫຍັງນີ້ແຫຼະ ໂຮງຮຽນເນາະ ໂຮງຮຽນມັດນິດຕະພາບເນາະ. ນີ້ເດ້ ຕິດກັບ ສະດວກສະບາຍ ເຂົ້າມາເດີ. ເມື່ອຄືນນີ້ເຮົາກໍນອນຄ້າງນີ້ເນາະ ເມື່ອຄືນນີ້ເນາະ ອັນທີມງານເພິ່ນກໍຮັບເປັນຢ່າງດີເນາະ. ເດ້ ຜູ້ໃດບໍ່ຈື່ທາງມານີ້ເນາະ ເສັ້ນທາງນີ້ແຂກເດີ ເດ້ ທາງ ເບິ່ງທີມງານເຮົາຍັງບໍ່ທັນອອກເນາະ ມີແຕ່ເຮົາຜູ້ດຽວເນາະ ທີ່ອອກມາເລາະຊົມວິວ. ບາງຄົນກະ ອັນສ່ວນຫຼາຍຊ່ວງບຸນນັ້ນເນາະ ບຸນກໍບຸນຊ່ວງເຮືອເນາະ ສ່ວນຫຼາຍບາງຄົນຜູ້ມາແຕ່ບ້ານນອກບ້ານນາ ບໍ່ມີບ່ອນຢູ່ບ່ອນເຊົາ ມາພັກໂຮງແຮມພອນປະດິດເນາະ ເດ້ ສະດວກສະບາຍ ເສັ້ນທາງເຂົ້າມາເປັນຝູງນີ້. ທີມງານເຮົາກໍຍັງນັ່ງກິນເບຍຢູ່ໃນຢູ່ເນາະ ຕອນນີ້ເນາະ ສະດວກສະບາຍ ງາມ ງາມແຮງເນາະ. ເດ້ ເຈົ້າຂອງບ້ານພັກ ຍິນດີຕ້ອນຮັບເນາະ. ເມື່ອຄືນນີ້ເຮົາຕິດ ພາດຽວຕິດຄ້າງຢູ່ອັນຫ້ອງເບີ 21 22 ເນາະ ຕິດຄ້າງຢູ່ຫັ້ນເນາະ. ທີມງານເຮົາມາສີ່ຄົນເດ້ ສະດວກສະບາຍ ບ່ອນຈອດລົດເນາະ ດ້ານໃນມີຫຼາຍຫ້ອງເນາະ. ຄັນວ່າເດົາບໍ່ຜິດ ໜ້າຊິປະມານ 132 ຫ້ອງເນາະ ມີໃຫ້ຢູ່ໃຫ້ເຊົາ ຕ້ອນຮັບທຸກຄົນເນາະ ທີ່ມາໃຊ້ບໍລິການ. ເບິ່ງທີມງານເຮົາຍັງກິນເບຍຢູ່ບໍ່ ຍັງສູ້ຕໍ່ຢູ່ບໍ່? ສາຍງ່ວງເນາະ ແກ້ງ່ວງ ແກ້ງ່ວງ. ໂອ້ ດີໃຈນະ ເຮົາ ຄືເຮົາລາຍງານແຕ່ຜູ້ດຽວ. ຍັງກິນເບຍຢູ່ເນາະ ບໍ່ໄດ້ຖອຍເລີຍ. ປ້າ ຊິກິນໄດ້ຄຸ້ມອີ່ຫຼີດອກນີ້ຊິ ເໝົາຮ້ານເມັດຮ້ານເມື່ອຄືນນີ້ຍັງບໍ່ພໍເນາະ. ເດ້ ສຳລັບອັນ ເລືອກຈາກບ່ອນຢູ່ບ່ອນນອນເນາະ ລົງມາອັນດື່ມເບຍເນາະ ດື່ມນ້ຳ ໂຕະເພິ່ນກໍມີແຕ່ງາມໆເນາະ. ມາເດີ ມາພັກຜ່ອນພັກເດີ ຈອງໄດ້ເດີ ພາຜູ້ແຊຜູ້ສາວມາ ມີໂປຣໂມຊັນດີເນາະ. ນີ້ຕໍ່ ສຳລັບກິນແລ້ວເມົາ ຢາກຮ້ອງເພງກໍຮ້ອງໄດ້ເນາະ ເດ້ ສະໜັບສະໜູນເຕັມທີ່ເດີ. ຢ່າລືມຕິດຕາມບ່າວສີໄຮເດີ ເບິ່ງຄລິບອັນນີ້ໄປກ່ອນ ອີກຈັກໜ້ອຍຊິພົບກັບເພງເດີ ເພງອັນແຕ່ງມາ ຫຼັງຈາກງຽບໆໜ້ອຍໜຶ່ງ ໄດ້ຄິດເນື້ອຫາແຕ່ງເພງເນາະ ເພງອັນຢາກຊື້ແຍງເນາະ ມັນງາມເກີນຈົນຢາກຊື້ແຍງ ຊື້ມາແຍງເນາະ ມາແຍງ ມານອນແຍງຜູ້ດຽວແຮ່ງດີ. ເອົາ ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ຂໍຂອບໃຈ.